ບາຍດີ, ຂ້າພະເຈົ້າຊື່ ລັດໄພວັນ ສອງປະເສີດ, ຊື່ຫຼິ້ນຊື່ວ່າຕ້າ, ອາຍຸ 25 ປີ, ລວງສູງ 165 ຊັງຕີແມັດ, ນ້ຳໜັກ 50. ປັດຈຸບັນຂ້າພະເຈົ້າຈົບການສຶກສາຈາກສະຖາບັນພັດທະນາອາຊີວະສຶກສາ ສາຂາຄູກະສິກຳປະລິນຍາຕີ. ຜົນງານທີ່ຜ່ານມາ, ຂ້າພະເຈົ້າເຄີຍເປັນພິທີກອນໃນລາຍການເມືອງລາວວັນນີ້, ອ່ານຂ່າວພະຍາກອນອາກາດ ແລະກໍຂ່າວອຸບັດຕິເຫດທີ່ໂທລະພາບລາວສະຕາ ແລະກໍເຄີຍຮັບງານພິທີກອນ ແລະກໍ MC ແລະໃນໄລຍະເວລາຂອງການສຶກສາເນາະ, ຂ້າພະເຈົ້າກໍໄດ້ເຂົ້າຮ່ວມໂຄງການຝຶກອົບຮົມວັດທະນະທຳສິນໄຊ ແລະກໍຝຶກອົບຮົມພິທີກອນຢູ່ທີ່ກອງລະຄອນລຳແຫ່ງຊາດ ແລະກໍເຄີຍຜ່ານການປະກວດພິທີກອນຢູ່ທີ່ສູນການຄ້າລາວເອເຕັກ ກໍໄດ້ຮັບລາງວັນຊົມເຊີຍ. ສຳລັບວຽກພິທີກອນເນາະ ເປັນອີກໜຶ່ງວຽກງານທີ່ຂ້າພະເຈົ້າມີຄວາມໃຝ່ຝັນຕັ້ງແຕ່ຍັງນ້ອຍ. ສະນັ້ນການເປັນພິທີກອນຈຶ່ງເຮັດໃຫ້ຂ້າພະເຈົ້ານັ້ນມີຄວາມມັກ ແລະກໍຮັກໃນອາຊີບນີ້. ຂໍຂອບໃຈ. ສະບາຍດີ.